ເຈົ້າ ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີເພື່ອນທາງເຟສບຸກ 4,999 ຄົນເນາະ. ຂ້າພະເຈົ້າມີເພື່ອນທັງພາຍໃນປະເທດ ແລະ ຕ່າງປະເທດເນາະ ເກືອບຮອດ 5,000 ຄົນແລ້ວເນາະ ແລະ ຢູ່ໃນໂລກເຮົາເນາະ ກໍມີຄອບຄົວທີ່ແຕກຕ່າງກັນ ແລະ ໜຶ່ງໃນນັ້ນກໍມີບາງຄອບຄົວທີ່ປະສົບບັນຫາ ຜົວລູກ ຫຼືວ່າຜົວເນາະ ກ່ຽວກັບເລື່ອງຢາເສບຕິດເນາະ ເຄີຍໄປສູນບຳບັດຫຼາຍເທື່ອເນາະ ແລ້ວກໍເຄີຍເຂົ້າຄຸກຫຼາຍເທື່ອ ແຕ່ບໍ່ສາມາດຈະອອກຈາກການເປັນຂ້າທາດຂອງສິ່ງເສບຕິດໄດ້ເນາະ ແລະ ໜຶ່ງໃນນັ້ນເນາະ ພວກທ່ານຖ້າວ່າມີເພື່ອນທີ່ມີຄອບຄົວໄດ້ມີບັນຫາດັ່ງກ່າວນີ້ ຂໍໃຫ້ເພື່ອນທາງເຟສບຸກເນາະ 4,999 ຄົນເນາະ ຫຼືວ່າບໍ່ເປັນເພື່ອນກໍຕາມເນາະ ໃຫ້ພວກທ່ານແຊຄລິບນີ້ເນາະ ໄປຫາຄອບຄົວທີ່ມີບັນຫາເລື່ອງຢາເສບຕິດເນາະ ເພື່ອເປັນການຊ່ວຍເຂົາເຈົ້າເນາະ ແລ້ວພວກທ່ານກໍໄດ້ບຸນອີກເນາະ ແລະ ຖ້າພວກທ່ານແຊຄລິບນີ້ໄປຫາຄົນທີ່ທ່ານຮູ້ຈັກເນາະ ຫຼືວ່າບໍ່ຮູ້ຈັກກໍຕາມ ຖ້າວ່າທ່ານໄດ້ຮັບອໍເດີເນາະ ທ່ານຈະໄດ້ 40 ເປີເຊັນເນາະ. ອັນນີ້ເປັນການຄ້າຮ່ວມກັນລະຫວ່າງຂ້າພະເຈົ້າຜູ້ຜະລິດເນາະ ແລະ ພວກທ່ານກໍເປັນ ວ່າຢ່າງໃດ ເປັນຜູ້ຂາຍຄືກັນເນາະ ພວກທ່ານຈະໄດ້ 40 ເປີເຊັນເນາະ. ອັນນີ້ເນາະ ເປັນນະໂຍບາຍຂອງຫ້ອງປຸງແຕ່ງຂອງເຮົາເນາະ ປີ 2026 ພວກເຮົາຈະມີນະໂຍບາຍແບບໃໝ່ເນາະ. ຜ່ານມາກໍມີສາຂາຫຼາຍຕ່າງໆເນາະ ແຕ່ວ່າອັນນີ້ເຮົາບໍ່ຈຳເປັນເອົາເຄື່ອງໄປສະຕັອກໄວ້ເນາະ ມີແຕ່ທ່ານໄດ້ຮັບອໍເດີແລ້ວກໍສົ່ງມາ ຂ້າພະເຈົ້າຈະສົ່ງສິນຄ້າໄປຕາມລາຍຊື່ທີ່ທ່ານສົ່ງມາເນາະ ພວກທ່ານຈະໄດ້ຮັບ 40 ເປີເຊັນເນາະ. ອັນນີ້ເຮົາມີນະໂຍບາຍໃໝ່ເນາະ ແລະ ວິທີການເນາະ ສຳລັບແມ່ເຮືອນເນາະ ແມ່ເຮືອນອາດຈະມີບາງເທື່ອ ບາງຄອບຄົວອາດຈະເປັນແມ່ຮ້າງນາງໝ້າຍເນາະ ເປັນຫົວໜ້າຄອບຄົວ ແລະ ກໍສຳລັບເປັນແມ່ເຮືອນເນາະ ທີ່ວ່າເຄີຍເຈີບັນຫາທີ່ວ່າລູກຜົວນີ້ເນາະ ຕິດຢາເສບຕິດນີ້ບໍ່ສາມາດທີ່ຈະແກ້ໄຂໄດ້ເນາະ ເຄີຍໄປສູນບຳບັດມາກໍບາງຄົນກໍຮອດຫ້າຫົກເທື່ອເນາະ ບາງຄົນກໍໄປເຂົ້າຄຸກມາສອງສາມເທື່ອ ແຕ່ວ່າບໍ່ສາມາດອອກໄດ້ເນາະ. ໃຫ້ພວກທ່ານນັ້ນປະຕິບັດຕາມຄຳແນະນຳຂອງຂ້າພະເຈົ້ານີ້ເນາະ. ອັນນີ້ເປັນ ວ່າເປັນຊ່ອງທາງ ແຕ່ວ່າພວກທ່ານອາດຈະມີວິທີການແນບນຽນກວ່າຂ້າພະເຈົ້າອີກເນາະ ແລະ ໃຫ້ພວກທ່ານໃຊ້ຢາຕົວນີ້ນະພີ່ນ້ອງເນາະ ເປັນຢາພື້ນເມືອງຂັບສານພິດ ແລະ ສິ່ງເສບຕິດເນາະ. ຕົວນີ້ເປັນຢາທີ່ວ່າຍັງບໍ່ໄດ້ຂຶ້ນທະບຽນ ແລະ ໂຕຂຶ້ນທະບຽນເນາະ ຈະເປັນຊື່ວ່າຢາພື້ນເມືອງພູສິນກາໜ່ວຍພູເນາະ. ຕົວນີ້ກໍໄດ້ຮັບຮອງຈາກສະຖາບັນຕ່າງປະເທດເນາະ ISO International Standard ເນາະ ກ່ຽວກັບເລື່ອງຢາສະໝຸນໄພເນາະ ແລ້ວກໍມີທະບຽນຮຽບຮ້ອຍເນາະ ເລື່ອງກ່ຽວກັບກົມອາຫານ ແລະ ຢາເນາະ. ແລະ ຢູ່ໃນຊຸດໜຶ່ງນີ້ເນາະພີ່ນ້ອງເນາະ ຢູ່ໃນຊຸດໜຶ່ງຢານີ້ມັນຈະມີຢູ່ 10 ຖົງນ້ອຍເນາະ ແລ້ວໃຫ້ພວກທ່ານແບ່ງເປັນ ເອົາຖົງນ້ອຍໜຶ່ງແບ່ງເປັນຫົກສ່ວນ ຫຼືວ່າແປດສ່ວນ ສຳລັບເດັກທີ່ອາຍຸນ້ອຍໆເນາະ 14 15 ປີ ໃຫ້ແບ່ງເປັນແປດສ່ວນ ແລ້ວໃສ່ອາຫານ ໃສ່ໃນອາຫານ ຫຼືວ່າເຄື່ອງດື່ມໃຫ້ກິນ. ຫ້າມບອກເນາະ ຫ້າມຖາມວ່າຢາກອອກຢາບໍ່ເນາະ ຢາກເຊົາບໍ່ ອີ່ຫຍັງ ຫ້າມຖາມເນາະ. ອັນນີ້ເປັນວິທີການທີ່ວ່າໄດ້ຜົນຜ່ານມາເນາະ. ພວກທ່ານຕິດຕາມມັນ ຢູທູບຂອງຂ້າພະເຈົ້າອີກເນາະ ເພື່ອມີສອງສາມຄົນທີ່ປະຕິບັດຕາມນີ້ໄດ້ຜົນເນາະ. ຂໍຂອບອົກຂອບໃຈໃນການຕິດຕາມນະພີ່ນ້ອງເນາະ. ຖ້າບໍ່ຄັກປານໃດ ໃຫ້ແຊັດມາອີກເທື່ອໜຶ່ງເນາະ ແຊັດຫາຖາມ.